ສະບາຍດີທ່ານຜູ້ຟັງທີ່ເຄົາລົບ ແລະ ຮັກແພງ. ມື້ນີ້ຂ້າພະເຈົ້າຈະນຳນິທານເລື່ອງກຳພ້າກັບຄ້ອງວິເສດມ່ວນໆມາເລົ່າສູ່ຟັງເນາະ. ເລື່ອງລາວຈະເປັນແນວໃດນັ້ນ ມາຟັງນຳກັນເລີຍ. ດົນນານມາແລ້ວ ທີ່ວັດແຫ່ງໜຶ່ງຢູ່ບ້ານນ້ອຍໆ ຫ່າງໄກສອກຫຼີກພຸ້ນ, ມີທ້າວກຳພ້າຜູ້ໜຶ່ງຊື່ວ່າທ້າວບຸນຈັນ. ລາວເປັນສັງກະລີຮັບໃຊ້ບົວລະບັດຍາພໍ່ຫົວວັດ. ບໍ່ມີໃຜຮູ້ວ່າທ້າວນ້ອຍໆນີ້ມາແຕ່ໃສ, ແຕ່ຊາວບ້ານກໍອີ່ດູຕົນສົງສານ, ເພາະທ້າວນີ້ບໍ່ຄືກັບຄົນອື່ນໆ. ຕາມໜ້າຕາ ແລະ ຕົນໂຕເປັນຂີ້ທູດປູດເປົ້າ, ຈົນຄົນທົ່ວໄປເອີ້ນວ່າ ບັກກຳພ້າສາມເປົ້າກໍປູດ. ບຸນຈັນບໍ່ມັກອອກໄປຫຼິ້ນກັບເດັກນ້ອຍຄົນອື່ນໆ, ຍ້ອນຖືກລໍ້ດ່າ. ບາງຄົນຂີ້ດື້ກໍເອົາໄມ້ມາເຂ່ຍຂີ້ທູດປູດເປົ້າຕາມໜ້າຕາຂອງເຂົາ. ແຕ່ລະເຊົ້າຫຼັງຈາກກວາດກຸຕິ, ມ້ຽນພາຈັງຫັນໃຫ້ຍາພໍ່ຫົວວັດແລ້ວ, ບຸນຈັນກໍຊ່ວຍຍາພໍ່ເຮັດສວນຜັກຢູ່ຫຼັງວັດ. ຄວາມດຸໝັ່ນ, ຫົດນ້ຳໃສ່ຝຸ່ນ, ຜັກໃນສວນຂອງບຸນຈັນຈຶ່ງຂຽວງາມອຸ້ມທຸ່ມ. ມີມື້ໜຶ່ງຍາພໍ່ເອົາເບ້ຍມະເຂືອມາໃຫ້ບຸນຈັນເອົາໄປປູກ. ບຸນຈັນຍ່ຽວໃສ່ຕົ້ນມະເຂືອ, ຫົດນ້ຳ, ລົກຫຍ້າຢ່າງດີ. ບໍ່ດົນຕົ້ນມະເຂືອກໍເຕີບໃຫຍ່ອອກດອກ. ຕໍ່ມາກໍຈໍ່ໜ່ວຍນ້ອຍໆເຕັມຕົ້ນໄປໝົດ. ແຕ່ແປກປະຫຼາດແທ້ ມີມະເຂືອໜ່ວຍໜຶ່ງ ໃຫຍ່ຂຶ້ນ ໃຫຍ່ຂຶ້ນເກືອບເທົ່າຄົກ, ທັງມີຮູບຊົງກ້ຽງງາມດີ. ຂ່າວໆກ່ຽວກັບມະເຂືອໃຫຍ່ຂອງວັດນີ້ ດັງຊ່າໄປຮອດເມືອງວຽງຄຳ. ພະຍາເມືອງນີ້ມີລູກສາວຄົນໜຶ່ງຊື່ວ່າເຈົ້າຍິງວຽງແກ້ວ. ນາງເປັນແກ້ວຕາດວງໃຈຂອງພະຍາພໍ່ ແລະ ມະເຫສີແມ່. ເຈົ້າຍິງຜູ້ຄວາມໃຫຍ່ຊອນສາວ ມັກທ່ອງທ່ຽວຊົມທຳມະຊາດພູຜາປ່າດົງ ແລະ ມັກຢ້ຽມຢາມປະຊາຊົນຕາມບ້ານນອກຄອກນາໄກໆສອກຫຼີກ. ເມື່ອໄດ້ຍິນຂ່າວກ່ຽວກັບມະເຂືອໃຫຍ່, ນາງຈຶ່ງຂອບລາພະຍາພໍ່ ແລະ ມະເຫສີແມ່, ນຳສາວໃຊ້ໄປວັດບ້ານມະເຂືອໃຫຍ່. ເມື່ອເຈົ້າຍິງວຽງແກ້ວໄດ້ເຫັນມະເຂືອໃຫຍ່ ກໍຮູ້ສຶກອັດສະຈັນ, ທັງຄິດຢາກກິນແບບບໍ່ເຄີຍມີມາກ່ອນ. ນາງຮູ້ສຶກອາຍ, ແຕ່ກໍຈຳເປັນກ່າວຂໍມະເຂືອໜ່ວຍນັ້ນນຳຍາພໍ່ຫົວວັດ. ແນ່ນອນ ຍາພໍ່ບໍ່ກ້າຂັດຂືນ, ທັງໆທີ່ຄິດຢາກເອົາມະເຂືອໃຫຍ່ໄວ້ເຮັດແນວ. ເຈົ້າຍິງໃຫ້ແມ່ຄົວເອົາມະເຂືອໃຫຍ່ແຕ່ງໃຫ້ກິນ, ທັງເຮັດແຈ່ວ, ລາບຊີ້ນ, ໃສ່ເອາະ, ກິນກັບລາບ. ກິນຢູ່ຫຼາຍມື້ ມະເຂືອໃຫຍ່ຈຶ່ງໝົດ ແລະ ແລ້ວສິ່ງທີ່ບໍ່ຄາດຄິດກໍເກີດຂຶ້ນ. ທ້ອງຂອງເຈົ້າຍິງວຽງແກ້ວໃຫຍ່ອອກ. ພະຍາພໍ່ ແລະ ມະເຫສີແມ່ຮ້ອນອົກຮ້ອນໃຈກວ່າໃຜທັງໝົດ, ຮີບຟ້າວເຊີນເອົາໝໍເຍົາ ໝໍຢາຜູ້ຊ່ຽວຊານມາປິ່ນປົວ. ແຕ່ນັບມື້ທ້ອງຂອງເຈົ້າຍິງກໍໃຫຍ່ອອກບໍ່ເຊົາ, ເບິ່ງແລ້ວບໍ່ຕ່າງຫຍັງກັບແມ່ຍິງຖືພາມີລູກທຳມະດາຜູ້ໜຶ່ງ. ພໍແຕ່ໄດ້ຍິນວ່າເຈົ້າຍິງຖືພາ, ທຸກຄົນກໍຕົກສະເຫງົ້ປາກບໍ່ອອກ. ໃຜໆກໍຮູ້ ແລະ ເຫັນນຳກັນວ່າ ເຈົ້າຍິງຜູ້ງົດງາມອົງນີ້ສະຫງຽມເຂັ້ມຄົມ, ຈິດໃຈໃສສະອາດ, ມີເມດຕາອາລີ. ພິເສດເຈົ້າຍິງບໍ່ທັນໄດ້ແຕ່ງດອງ, ນາງຈະຖືພາໄດ້ແນວໃດ? ແມ່ນໃຜເປັນລູກຂອງເດັກນ້ອຍຢູ່ໃນທ້ອງ? ອາດແມ່ນຜູ້ມີບຸນມາເກີດນຳເຈົ້າຍິງ. ດັ່ງນັ້ນຄວນລໍຖ້າເບິ່ງກ່ອນວ່າເພິ່ນຈະມີໜ້າຕາເປັນແນວໃດ, ບາດແລ້ວຈຶ່ງຫາວິທີແກ້ໄຂ ຄົງຈະດີກວ່າຂະນ້ອຍ. ອາມາດມົນຕີອາວຸໂສຜູ້ໜຶ່ງສະເໜີຕໍ່ພະຍາ. ທຸກຄົນເຫັນດີນຳແລ້ວກໍພາກັນລໍຄອຍວັນເວລາແຫ່ງຄວາມສຳຄັນນັ້ນ. ໃນທີ່ສຸດວັນນັ້ນກໍມາເຖິງ. ເຈົ້າຍິງວຽງແກ້ວປະສູດລູກເປັນລູກຜູ້ຊາຍ, ຮູບຮ່າງໜ້າຕາກ້ຽງໃສປອດອ້ອຍຊ້ອຍ, ເປັນໜ້າອັດສະຈັນສຳລັບແມ່ໝໍຕຳແຍ ທີ່ມາເບິ່ງແຍງຊ່ອຍການປະສູດຄັ້ງນີ້. ບໍ່ມີນ້ຳເລືອດນ້ຳຢາງເປິເປື້ອນອອກມາພໍຍອດ ແລະ ເຈົ້າຍິງກໍບໍ່ໄດ້ຮ້ອງຄາງພໍຄວາມ. ພະຍາພໍ່ ແລະ ມະເຫສີແມ່ກໍມີຄວາມອີ່ດູ ລາຊະບຸດນ້ອຍບໍ່ມີພໍ່ອົງນີ້. ເຈົ້າຍິງວຽງແກ້ວຖະໜອມພຽນລ້ຽງພະລາຊະບຸດນ້ອຍດ້ວຍຄວາມເອົາໃຈໃສ່. ແຕ່ບັນຫາທີ່ຄ້າງຄາໃນຫົວໃຈຂອງທຸກຄົນກໍແມ່ນ ໃຜເປັນພໍ່ຂອງລາຊະບຸດນ້ອຍ? ພະຍາພໍ່ໄດ້ຮຽກເອີ້ນໝໍຫົນ, ໝໍເຍົາ, ອາມາດມົນຕີ ມາປະຊຸມປຶກສາຫາລື ຈະເຮັດແນວໃດຈຶ່ງຈະຮູ້ຄຳຕອບສຳລັບບັນຫາທີ່ຄ້າງຄາມາຮ່ວມປີ. ທັງນີ້ເພື່ອແກ້ໄຂຄຳຊ່າລືທີ່ວ່າ ເຈົ້າຍິງວຽງແກ້ວແຫ່ງເມືອງວຽງຄຳ ມີລູກມານທາງ, ເຊິ່ງເປັນສິ່ງອັບປະມົງຄົນສຳລັບເຈົ້າຍິງ ແລະ ບ້ານເມືອງ. ຄະນະອາມາດມົນຕີ, ເສນາບໍດີ ສະເໜີໃຫ້ປ່າວປະກາດແກ່ຊາຍໜຸ່ມລູກຊາຍຄະນະບໍດີ, ເສດຖີ, ເຈົ້າຊາຍພະຍາເມືອງໃກ້ໄກທຸກຄົນທີ່ສົນໃຈມາເຂົ້າຮ່ວມໃນພິທີກຳ ເຊິ່ງເອີ້ນວ່າ ລາຊະບຸດນ້ອຍເລືອກພໍ່. ໝໍພານໃຫຍ່ແຕ່ງຂັນດອກໄມ້ທູບທຽນ, ຄຳໝາກຄ້ຽວໃສ່ພານຄຳ, ແຕ່ງເຄື່ອງເຂົ້າຫວານໃສ່ພາເຂົ້າ, ພ້ອມດ້ວຍເຫຼົ້າໄຫໄກ່ຕົ້ມ, ແລ້ວທຳພິທີໄຫວ້ວອນວ່າ ສາທຸ ສາທຸ ພວກຜູ້ຂ້າທັງຫຼາຍ ຂໍໄຫວ້ວານທ່ານເທພາອາລັກ, ຜີເສື້ອຜີແຖນ, ຜູ້ຮັກສາແດນບ້ານແດນເມືອງ ທີ່ສ່ຽງລີ້ໃນຮົ່ມໄມ້ໃຫຍ່, ໃນພົງໄພ, ເຫວຫ້ວຍຫ້ອມຜາ, ຈົ່ງໄດ້ມາໃສ່ຕາທິບຫູແກ້ວແກ່ພະລາຊະບຸດນ້ອຍແຫ່ງພວກຂ້ານ້ອຍດ້ວຍເຖີດ. ໃຫ້ໄດ້ຮູ້ໄດ້ເຫັນຕົນໂຕແຫ່ງບິດາຜູ້ໃຫ້ກຳເນີດ, ລູກປະເສີດອ່ອນນ້ອຍຈຶ່ງໄດ້ເກີດມາ. ຂໍບິດາເຜີຍໂສມຊົງໜ້າ ທ້າວວອນຫຼ້າແກ້ວກ່າວເອີ້ນພໍ່ຄິງແດ່ທອນ ສາທຸ ສາທຸ. ພິທີກຳດຳເນີນຢູ່ຫຼາຍມື້, ມີເຈົ້າຊາຍລູກຊາຍເສນາອາມາດບໍດີ, ຂຸນນາງບ້ານໃກ້ບ້ານໄກ ຫຼັ່ງໄຫຼເຂົ້າມາຮ່ວມພິທີດັ່ງກ່າວບໍ່ເວັ້ນແຕ່ລະວັນ, ເພື່ອໃຫ້ພະລາຊະບຸດນ້ອຍເລືອກເອົາເປັນພໍ່. ແຕ່ຫຼາຍມື້ຜ່ານໄປແລ້ວ, ພະລາຊະບຸດອົງນ້ອຍກໍບໍ່ອອກປາກເອີ້ນໃຜເປັນພໍ່, ເຮັດໃຫ້ເຈົ້າຍິງວຽງແກ້ວທຸກທໍລະມານໃຈ ແລະ ອັບອາຍເປັນທີ່ສຸດ. ເມື່ອບໍ່ມີຊາຍໜຸ່ມຄົນໃດເຂົ້າມາສະເໜີໂຕອີກແລ້ວ, ພະຍາພໍ່ຈຶ່ງຖາມເສນາອາມາດຂຶ້ນວ່າ, ໃນບ້ານເມືອງເຮົານີ້ໝົດຜູ້ຊາຍເທົ່ານີ້ບໍ? ທ່ານໂທດຂ້ານ້ອຍ, ຍັງແຕ່ພະສົງອົງຄະເຈົ້າທີ່ແກ່ພັນສາ ແລະ ບັກກຳພ້າຂີ້ທູດປູດເປົ້າຜູ້ໜຶ່ງຂ້ານ້ອຍ. ໄປເອົາມັນມາ! ພະຍາສັ່ງອອກໄປດ້ວຍຄວາມບໍ່ຄິດຫຍັງ. ດັ່ງນັ້ນ ບ່າວກຳພ້າສາມເປົ້າກະປູດ ບຸນຈັນ ຜູ້ຂີ້ເຫີຂີ້ຮ້າຍ ຈຶ່ງຕ້ອງເດີນທາງມາຍັງໂຮງເຈົ້າພະຍາຕາມຄຳສັ່ງອັນເດັດຂາດນັ້ນ. ກຳພ້າບຸນຈັນບໍ່ໄດ້ຫວາດກົວໂຕສັ່ນຄືຫຼາຍໆຄົນຄິດ. ທ້າວຮັບເອົາເຄື່ອງນຸ່ງທີ່ພວກທະຫານນຳມາໃຫ້ນຸ່ງດ້ວຍຄວາມທຸ່ນທ່ຽງຄ່ຽງຄົມ. ກ່ອນອອກຈາກວັດ, ຍາພໍ່ຫົວວັດເຊິ່ງລ້ຽງດູທ້າວມາແຕ່ນ້ອຍໄດ້ສັ່ງວ່າ, ລູກເອີຍ, ລູກຈົ່ງຕັ້ງໃຈອະທິຖານ, ບຸນທຳໃດສ້າງໄວ້ແຕ່ກ່ອນ, ຂໍໃຫ້ປ່ອຍເວັ້ນໄປ, ຢ່າໄດ້ຈອງເວນຈອງກຳກັບໃຜເດີ້. ຕາມເສັ້ນທາງໄປໂຮງພະຍາ, ຕົ້ນດອກຈານພວມອອກດອກບານ, ທ້ອງຟ້າແຈ່ມໃສ, ນົກນ້ອຍຮ້ອງຈິບໆຈັບໆຕາມງ່າໄມ້, ບອກທ້າວວ່າ, ທັດດອກໄມ້ແດ່, ທັດດອກໄມ້ແດ່. ກຳພ້າຟັງແລ້ວຮູ້ສຶກແປກໃຈ ທີ່ຕົນເອງຟັງພາສານົກໄດ້. ທ້າວຈຶ່ງຂໍນຳທະຫານຂຶ້ນໄປເດັດເອົາດອກຈານງ່າໜຶ່ງມາທັດໃສ່ຫູ. ທີ່ຫໍໂຮງເຈົ້າພະຍາ ມີຄົນມາເຝົ້າລໍຖ້າເບິ່ງບັກກຳພ້າສາມເປົ້າກະປູດ ມີໜ້າຕາເປັນແນວໃດ. ສ່ວນເຈົ້າຍິງວຽງແກ້ວກໍຄິດໝົດຫວັງ ທີ່ຈະຮູ້ວ່າພໍ່ຂອງລູກແມ່ນໃຜ. ໃຜໆກໍຄາດຫວັງໄວ້ວ່າພໍ່ຂອງພະລາຊະບຸດນ້ອຍ ຕ້ອງເປັນເຈົ້າຊາຍ ຫຼື ຂຸນນາງຜູ້ສະຫງ່າງາມຮັ່ງມີ. ເມື່ອກຳພ້າບຸນຈັນກ້າວຂຶ້ນໂຮງພະຍາເຈົ້າເມືອງມານັ້ນ, ຜູ້ຄົນທັງຫຼາຍຕ່າງກໍພາກັນຮ້ອງຂຶ້ນ. ບາງຄົນກໍຕົກໃຈນຳໜ້າຕາອັນເຫີຮ້າຍຂີ້ທູດປູດເປົ້າ. ບາງຄົນກໍແປກໃຈໃນທ່າທີອັນງຽບສະຫງົບ, ຂ້ຽມຄົມ, ບໍ່ຊົງຢ້ານກົວຂອງທ້າວ. ແລະ ບາງຄົນກໍຢາກຫົວນຳດອກໄມ້ແດງທັດຫູ. ມາແລ້ວ ມາແລ້ວ ສຽງຮ້ອງແຊວໆຢູ່ອ້ອມຂ້າງແທ່ນນັ່ງຂອງພະຍາ, ສ່ວນພະຍາເອງກໍຕົກສະເຫງົ້ຕໍ່ຮູບຮ່າງຂອງຊາຍທີ່ກົ້ມກາບໄຫວ້ຢູ່ຕໍ່ໜ້າຈົນປາກບໍ່ອອກ. ບຸນຈັນກົ້ມລົງກາບສາມບາດ ທັງອະທິຖານວ່າ ສາທຸທອນ ເທວະດາຟ້າແຖນຜູ້ສັກສິດ, ຜູ້ຊົງອິດທິລິດໃນສາກົນລະໂລກ, ຜູ້ຂ້າທຳບຸນທຳດີ, ຖ້າກຸສົນເຫຼົ່ານັ້ນພໍພຽງ, ຂໍໃຫ້ພະລາຊະບຸດຍ່າງມາຫາຜູ້ຂ້າ ແລະ ເອີ້ນວ່າພໍ່ເດີ້. ເມື່ອທຸກຢ່າງງຽບລົງແລ້ວ, ເຈົ້າຍິງວຽງແກ້ວກໍປາກົດໂຕອອກມາ ພ້ອມດ້ວຍລາຊະບຸດນ້ອຍ. ເຈົ້ານາງແນມອອກມາ ເຫັນຊາຍໜຸ່ມຄົນໜຶ່ງ ຮູບໂສມງົດງາມຄືເທບພະບຸດ. ກຳພ້າບຸນຈັນຈຶ່ງແນມເບິ່ງເຈົ້າຍິງ ທີ່ອຸ້ມພະລາຊະບຸດຢ່າງບໍ່ວາງຕາ. ທັນທີທີ່ຝາຕີນນ້ອຍໆທັງສອງຂອງພະລາຊະບຸດຕ້ອງພື້ນປູຜ້າພົມ, ບຸນຈັນກໍເອີ້ນໃສ່ຄ່ອຍໆວ່າ ລູກພໍ່. ໃນທັນໃດນັ້ນ ພະລາຊະບຸດນ້ອຍກໍຍ່າງຈຸຈະເບັດໜ້າມາຫາກຳພ້າ ແລ້ວເອີ້ນວ່າ ແປະເປາະພໍ່. ຟ້າເອີຍ, ສັງເປັນແນວນີ້ໄປໄດ້? ພະຍາພໍ່ ແລະ ມະເຫສີແມ່ ຮູ້ສຶກອັບອາຍຫຼາຍທີ່ເຫດການເປັນແນວນີ້. ສ່ວນເຈົ້າຍິງວຽງແກ້ວຮູ້ສຶກແປກໃຈຍິ່ງນັກ ທີ່ພະລາຊະບຸດນ້ອຍຂອງພະນາງບໍ່ຢ້ານຊາຍຜູ້ທີ່ມີປູດເປົ້າຕາມໃບໜ້າແຂນຂາ. ນາງເວົ້າຂຶ້ນວ່າ ເມື່ອລູກເອີ້ນເຈົ້າວ່າພໍ່, ຂ້ອຍກໍຈະຍອມຮັບເອົາເຈົ້າເປັນຜົວຄືກັນ. ເຈົ້າຍິງເວົ້າບໍ່ທັນສຸດ, ພະຍາພໍ່ກໍຮ້າຍຂຶ້ນ. ແຕ່ພວກລູກຊິຢູ່ນີ້ບໍ່ໄດ້ເດີ້. ພະຍາເມືອງວຽງແກ້ວມີລູກເຂີຍເປັນຂີ້ທູດປູດເປົ້າ, ຮຸກໄປຮອດໃສອາຍໄປຮອດນັ້ນ. ຊິໃຫ້ລູກໄປຢູ່ໃສຊັ້ນ ພະຍາພໍ່? ຫຼານກໍຍັງນ້ອຍຢູ່. ມະເຫສີແມ່ຊ່ວຍອ້ອນວອນ, ແຕ່ພະຍາພໍ່ບໍ່ໃຈອ່ອນ. ເພິ່ນເຫັນວ່າເຈົ້າຍິງເຮັດຜິດຮີດຄອງປະເພນີຂອງບ້ານເມືອງ, ເພື່ອບໍ່ໃຫ້ເປັນທີ່ນິນທາວ່າຂວັນ ຫຼື ເປັນທີ່ໝິ່ນປະໝາດຂອງເມືອງໃກ້ຄຽງ, ຈຳເປັນຕ້ອງຂັບໄລ່ໄປໃຫ້ພົ້ນຕາ. ເມື່ອເວົ້າອ້ອນວອນແນວໃດກໍບໍ່ໄດ້ແລ້ວ, ມະເຫສີແມ່ຈຶ່ງເວົ້າກັບທ້າວບຸນຈັນທັງນ້ຳຕານອງໜ້າວ່າ ລູກເອີຍ, ໃຫ້ຖືວ່າເປັນກຳເວນຂອງພວກເຈົ້າແຕ່ປາງກ່ອນເດີ້. ຢ່າໄດ້ຖືໂທດໂກດແຄ້ນພໍ່ແມ່ເລີຍ. ໃຫ້ພວກເຈົ້າອົດທົນ ພາລູກພາເມຍໄປຢູ່ໄກໆ, ໄປຢູ່ໄກໆພໍ່ພະຍາກ່ອນ. ຍາມເພິ່ນເຊົາພິໂລດໂກດເຄືອງແລ້ວ ຈຶ່ງກັບມາ. ແມ່ຄິດວ່າຖ້າພວກລູກຮັກແພງກັນ, ຊື່ສັດຕໍ່ກັນ ແລະ ຈິງໃຈຕໍ່ກັນ, ມີຄວາມອົດທົນ, ສະເໝີຕົ້ນສະເໝີປາຍ, ເທວະດາຟ້າແຖນຄົງດູແລຄຸ້ມຄອງພວກເຈົ້າ. ທ້າວກຳພ້າບຸນຈັນກັບເຈົ້າຍິງວຽງແກ້ວ ກົ້ມລົງກາບມະເຫສີແມ່. ພວກລູກຂໍສັນຍາວ່າຈະຮັກແພງຊື່ສັດຕໍ່ກັນສະເໝີຕົ້ນສະເໝີປາຍ. ເມື່ອໃດໄດ້ດີມີໜ້າ ຈຶ່ງຈະກັບມາໃຫ້ພະຍາພໍ່ອະໄພ. ເວລານີ້ບາບກຳຍັງບໍ່ເວັ້ນ, ຈຶ່ງຂໍລາໄປກ່ອນ. ພະຍາພໍ່ສັ່ງໃຫ້ເສນາອາມາດແຕ່ງແພໄມ້ໄຜ່ ພ້ອມດ້ວຍເຂົ້າປາອາຫານຈຳນວນໜຶ່ງ. ຄົນໃຊ້ອີກສອງຄົນຕິດຕາມຮັບໃຊ້ເຈົ້າຍິງ ແລະ ຫຼານຊາຍ. ຈາກນັ້ນກຳພ້າບຸນຈັນກໍນຳພາຄອບຄົວນ້ອຍໆ ຄອບຄົວຂອງຕົນເອງ ອອກເດີນທາງ ໂດຍລ່ອງໄປຕາມແມ່ນ້ຳໃຫຍ່ທີ່ໄຫຼແຮງ, ບາງບ່ອນມີແກ້ງຫີນຕັນໜ້າ, ຟອງນ້ຳຍວກຕຳແພ ຄືດັ່ງແພຈະແຕກຂາດໄປ. ແຕ່ທ້າວກໍຜ່ານຜ່າໄປໄດ້ຫຼາຍເທື່ອ. ກະແສນ້ຳພັດແພປີ້ນໄປປີ້ນມາ. ຍາມກາງຄືນມີສັດຮ້າຍອອກມາຮ້ອງແລ່ນໄລ່ຕາມແຄມຝັ່ງນ້ຳ. ບຸນຈັນຢ້ານລູກເມຍໄດ້ຮັບອັນຕະລາຍ ຈຶ່ງບໍ່ຢຸດພັກເຊົາ ຫຼື ຂຶ້ນນອນແຮມເທິງຝັ່ງ, ໄດ້ແຕ່ລ່ອງແພໄປຕາມກະແສນ້ຳ. ຫຼາຍມື້ຫຼາຍຄືນຜ່ານໄປ, ແພຂອງທ້າວກຳພ້າບຸນຈັນກັບເຈົ້າຍິງວຽງແກ້ວ ມາເກີຍຄ້າງຕີນຫາດແຫ່ງໜຶ່ງ, ເຊິ່ງກວ້າງໃຫຍ່ໄພສານ ແລະ ມີປ່າໄມ້ປົກຄຸມໃນໃຈກາງດອນ. ພວກເຮົາຕັ້ງບ້ານຕັ້ງເຮືອນຢູ່ນີ້ຄົງຈະດີ. ເບິ່ງປ່າດົງຕຶບໜາດີ, ນ້ຳກໍໃສສະອາດ. ບຸນວາດສະໜາຂອງພວກເຮົາພາມາເຖິງນີ້. ບຸນຈັນກ່າວກັບເຈົ້າຍິງ, ແລ້ວທັງສອງກໍຊ່ວຍກັນຕັ້ງຕູບນ້ອຍໆ ເພື່ອບັງແດດບັງລົມ. ເຈົ້າຍິງວຽງແກ້ວຢູ່ດູແລລູກກັບຄົນໃຊ້ອີກຄົນໜຶ່ງ, ທັງຫາເກັບຜັກ ຊ່ອນປາຕາມແຄມຝັ່ງແມ່ນ້ຳ ມາແຕ່ງກິນໄວ້ຖ້າ. ສ່ວນບຸນຈັນກັບຄົນໃຊ້ອີກຄົນໜຶ່ງ ເຂົ້າປ່າຫາຕັດໄມ້ລຳງາມໆ ມາປຸກສ້າງເຮືອນໃຫ້ຫຼັງໃຫຍ່ ແລະ ຖາງປ່າຜືນໜຶ່ງເພື່ອໄວ້ປູກເຂົ້າ. ແຕ່ວ່າມື້ຕໍ່ມາ ເມື່ອທ້າວກຳພ້າກັບຄືນໄປເບິ່ງ ກໍພົບວ່າທັງຕົ້ນໄມ້ທີ່ຕັດລົ້ມ ແລະ ພຸ່ມໄມ້ທີ່ຖາງໄວ້ ກັບຄືນຢູ່ໃນສະພາບເກົ່າຂອງມັນ. ກົກໄມ້ທີ່ຕັດແລ້ວກໍຕໍ່ກັນຄືນ, ພຸ່ມໄມ້ທີ່ຖາງແລ້ວກໍຕໍ່ກັນຄືນ. ເປັນໄປໄດ້ແນວໃດ? ແມ່ນໃຜເຮັດໃຫ້ມັນເປັນຢ່າງນີ້? ທ້າວລົງມືຖາງບ່ອນເກົ່າ ແລະ ປົ້ມຕົ້ນໄມ້ລົງອີກຕົ້ນໜຶ່ງ, ແລ້ວກັບຄືນໄປເລົ່າເລື່ອງສູ່ເມຍຟັງ. ເຈົ້າຍິງບອກວ່າ, ອ້າຍເອີຍ, ປ່າດົງໃຫຍ່ປານນີ້ ອາດມີເຈົ້າຖິ່ນເຈົ້າຖານດູແລຮັກສາໃດ໋. ອ້າຍໄດ້ຂໍໄດ້ຂອບເພິ່ນແລ້ວບໍ່? ກຳພ້າໄດ້ຮັບຄຳຕັກເຕືອນ ຈຶ່ງກັບມາເພື່ອຂໍນຳເທພາອາລັກປ່າ, ແຕ່ສິ່ງທີ່ລາວເຫັນເຮັດໃຫ້ລາວຢືນກະດ້າງປາກບໍ່ອອກ. ລິງນ້ອຍໂຕໜຶ່ງຍ່າງເລາະຢູ່ຕາມປ່າ, ໃນມືມີຄ້ອງຄຳຕີເປັນຈັງຫວະ ກ້ອງງ່ອງ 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 ກ້ອງງ່ອງເອີຍ. ຕົ້ນສາມປູດສາມເປົ້າ, ຕົ້ນກະເດົາດອກແຫຼ້, ເຄືອຍຳແຍ້ທັງເຄືອຫວາຍ, ໄມ້ລຳໃຫຍ່ໄຜ່ກົກສູງ, ທັງຍຸງຍາງໄມ້ແຕ່ຂ່າ, ລົມພາດທ່າລົງດິນ, ຈົ່ງປີ້ນປົ່ງໃບຄືນ ເປັນລຳໄມ້ແໜ້ນແກ່ນ, ຢ່າໄດ້ແອ່ນແອນລຳ. ພໍສຸດຄຳເວົ້າ ແລະ ສຽງຄ້ອງ, ຕົ້ນໄມ້ທີ່ລາວຕັດໄວ້ກໍຕັ້ງຂຶ້ນຄືນ, ພຸ່ມໄມ້ທີ່ຖາງໄວ້ກໍປົ່ງຄືນຂຽວດົກກວ່າເດີມ. ກຳພ້າຕິດຕາມການປາກົດໂຕຂອງລິງໂຕນັ້ນຢູ່ດົນ, ກໍຮູ້ວ່າລິງວິເສດໂຕນີ້ມັກຂຶ້ນຕົ້ນໝາກຫວ້າ ທີ່ພວມອອກໝາກສຸກເຕັມຕົ້ນ. ກຳພ້າຈຶ່ງໄປຈອບຢູ່ກ້ອງຕົ້ນໝາກຫວ້າ. ພໍລິງດ້ອມໆລົງມາ, ທ້າວກໍໂດດຄຸບຄໍແໜ້ນໃສ່ລຳຕົ້ນຢ່າງແຮງ, ໂດຍບໍ່ຄິດວ່າລິງຈະຕອບໂຕ້ຄືນ. ລິງນ້ອຍດີ້ນຮົນຕໍ່ສູ້, ແຕ່ເຫັນວ່າແຮງທີ່ແໜ້ນບີບຄໍບໍ່ອ່ອນລົງ, ຈຶ່ງເວົ້າວ່າ, ປ່ອຍຂ້ອຍ, ປ່ອຍຂ້ອຍ! ແລ້ວເຈົ້າຈະໄດ້ສິ່ງຕອບແທນທີ່ມີຄ່າສູງ. ມຶງເປັນຫຍັງມາຕີຄ້ອງຮ້ອງລຳໃຫ້ຕົ້ນໄມ້ທີ່ກູຕັດລົງຕັ້ງຄືນຄືແນວນີ້? ກູຊິເອົາໄມ້ໄປປຸກເຮືອນໃຫ້ລູກເມຍກູຢູ່, ພໍຊົນແດດຊົນຝົນຊື່ໆ. ຄ້ອງຂອງມຶງວິເສດແມ່ນບໍ່? ລິງອະທິບາຍວ່າ ຕົນເປັນວັນນະອາລັກ ຜູ້ຮັກສາປ່າ ທີ່ແຖນແຕ່ງສົ່ງລົງມາ ໃຫ້ດູແລປົກປັກຮັກສາປ່າດົງພົງໄພ, ໂດຍມອບຄ້ອງວິເສດໜ່ວຍນີ້ໄວ້ ໃຫ້ສຳລັບກອບກູ້ເອົາຕົ້ນໄມ້, ພືດພັນຕ່າງໆທີ່ຖືກທຳລາຍ ຄືນມາດ້ວຍຄຳອະທິຖານສາມຄັ້ງເທົ່ານັ້ນ. ເມື່ອຮູ້ວ່າກຳພ້າມີເຈດຕະນາຈະຕັ້ງຖິ່ນຖານໃສ່ດອນນີ້, ລິງສະເໜີວ່າ, ຖ້າເຈົ້າຈະດູແລຄຸ້ມຄອງດິນແດນແຫ່ງນີ້, ຂ້ອຍກໍຈະມອບຄ້ອງວິເສດນີ້ໃຫ້, ແຕ່ເຈົ້າຕ້ອງປະຕິບັດຕາມຄຳສັນຍາວ່າ ບໍ່ຕັດໄມ້ໃຫຍ່ ຫຼື ຖາງຈູດປ່າ, ດັບສູນຊີວິດສັດໃນປ່າດົງນີ້, ຕ້ອງດູແລໃຫ້ປ່າໄມ້ອຸດົມສົມບູນຕະຫຼອດໄປ. ເຮັດແນວນີ້ເຈົ້າຈະສາມາດປົກຄອງບ້ານເມືອງໃຫ້ມີຄວາມສຸກສະບາຍໄດ້. ຂ້ອຍຈະເອົາບ້ານເມືອງມາແຕ່ໃສ? ບຸນຈັນຖາມຄືນ. ດ້ວຍຄ້ອງວິເສດໜ່ວຍນີ້ກັບແຮງອະທິຖານຂອງເຈົ້າ, ເຈົ້າຈະສາມາດໄດ້ສິ່ງທີ່ເຈົ້າປາດຖະໜາ. ເຈົ້າຂໍໄດ້ສາມຢ່າງເທົ່ານັ້ນເດີ້. ທ້າວກຳພ້າປ່ອຍລິງໄປ, ແລ້ວຄິດຫາສິ່ງທີ່ຕົນປາດຖະໜາ. ເຮົາຈະລອງໃຈເຈົ້າຍິງກ່ອນວ່າ ນາງຈະມີໃຈຮັກແພງຊື່ສັດຕໍ່ເຮົາແທ້ບໍ່? ຄ່ຳມືດແລ້ວ, ເຈົ້າຍິງວຽງແກ້ວລໍຖ້າຜູ້ເປັນຜົວດ້ວຍຄວາມຫ່ວງໃຍ. ນາງຄິດຢ້ານວ່າ ຈະໄດ້ຮັບອັນຕະລາຍຢູ່ໃນປ່າ. ຈະໃຫ້ຄົນໃຊ້ອອກໄປນຳ, ພວກເຂົາກໍຍັງໄປຫາກິນບໍ່ທັນກັບມາເທື່ອ. ແຕ່ນັ້ນມີໃຜຜູ້ໜຶ່ງປາກົດໂຕຂຶ້ນຢ່າງກະທັນຫັນ, ເຊິ່ງເປັນຊາຍໜຸ່ມແຕ່ງຊົງອົງເຄື່ອງປານພະລາຊາ. ເຈົ້າຍິງຕົກໃຈ, ຢູ່ໃນຕອນກາງແມ່ນະທີອັນກວ້າງໃຫຍ່ປານນີ້, ຍັງມີໃຜເດີນທາງມາຮອດ? ເຈົ້າແມ່ນໃຜ? ຢ່າເຂົ້າມາໃນເຂດຮົ້ວບ້ານຂ້ອຍເດີ້. ນາງຟ້າວຮ້ອງໃສ່ກ່ອນທີ່ຊາຍຄົນນັ້ນຈະລ່ວງເຂົ້າມາ. ອ້າຍເດີນທາງມາແຕ່ໄກ, ຫຼົງປ່າ, ບໍ່ຄິດວ່າຈະໄດ້ພົບພໍ້ສາວງາມຄືນ້ອງ ຢູ່ຄົນດຽວໂດດດ່ຽວໃນກາງດົງນີ້. ອ້າຍຂໍກິນນ້ຳ ແລະ ພັກເຊົານຳແດ່ໄດ້ບໍ່? ບໍ່ໄດ້ດອກອ້າຍເອີຍ, ນ້ອງນີ້ບໍ່ແມ່ນຢູ່ຄົນດຽວໂດດດ່ຽວ. ຜົວນ້ອງມີຢູ່ຊ້ອນຄຽງຂ້າງ ແລະ ຍັງມີລູກຊາຍນຳກັນອີກໜຶ່ງຄົນ. ມີຜົວຫຼືບໍ່ມີ, ອ້າຍກໍຕ້ອງຂໍຢູ່ຂໍເຊົານຳກ່ອນ. ມືດຄ່ຳແລ້ວຈະໄປທາງໃດ? ນ້ອງຊິໃຈບາບຂັບໄລ່ອ້າຍ ຕົກເປັນເຫຍື່ອເສືອຊັ້ນບໍ? ຈັ່ງໃດກໍຂໍໃຫ້ອ້າຍພັກເຊົານຳທ້ອນ. ເຈົ້າຍິງບອກໃຫ້ຊາຍແປກໜ້າລໍຖ້າຢູ່ນອກຮົ້ວບ້ານ. ໃນໃຈນົບໄຫວ້ຂໍໃຫ້ຜົວສາມເປົ້າເກົ້າປູດຂອງຕົນຄືນມາ. ທັນໃດນັ້ນຊາຍແປກໜ້າກໍໄດ້ຜ້າຂາວມ້າເກົ່າໆ ຜືນໜຶ່ງມາໃຫ້ນາງເບິ່ງ. ເຈົ້າຍິງວຽງແກ້ວຕົກໃຈເກືອບສະຫຼົບ. ຊາຍແປກໜ້າຜູ້ສະຫງ່າງາມບອກວ່າ, ອ້າຍນີ້ແລ້ວແມ່ນຜົວສາມເປົ້າເກົ້າປູດຂອງນ້ອງວຽງແກ້ວເອີຍ. ນ້ອງຕັ້ງແມ່ນຍິງທີ່ງາມທັງໃຈທັງກາຍ. ຈາກນັ້ນກຳພ້າຈຶ່ງເລົ່າເລື່ອງທັງໝົດສູ່ນາງຟັງ. ເຈົ້າຍິງຟັງແລ້ວຈຶ່ງໄປອຸ້ມເອົາລາຊະບຸດອອກມາ. ລາຊະບຸດນ້ອຍປີນໄປຫາຜູ້ເປັນພໍ່ທັນທີ. ເຈົ້າຍິງວຽງແກ້ວຈຶ່ງປົງໃຈເຊື່ອທັງໝົດ. ຈາກນັ້ນສອງຜົວເມຍຈຶ່ງປຶກສາຫາລື ຈະຂໍສິ່ງໃດນຳຄ້ອງວິເສດ ເພື່ອໃຫ້ສົມກັບຄວາມມຸ່ງມາດປາດຖະໜາ. ທັງສອງຈຶ່ງພ້ອມກັນອະທິຖານດັ່ງນີ້: ໜຶ່ງ, ຂໍໃຫ້ມີບ້ານເມືອງຜູ້ຄົນທຸກເພດທຸກໄວທີ່ມີສິນທຳ, ພ້ອມດ້ວຍໄຮ່ນາຮົ້ວສວນ ແລະ ສັດລ້ຽງງົວຄວາຍຕ່າງໆເກີດຂຶ້ນໃສ່ແຜ່ນດິນກວ້າງ ເທິງຝັ່ງແມ່ນ້ຳຕໍ່ໜ້າດອນ ທີ່ແພພວກເຂົາມາເກີຍຄ້າງ. ສອງ, ໃຫ້ມີຫໍຜາສາດລາຊະວັງງົດງາມ, ພ້ອມທັງວັດວາອາຮາມ, ພະທາດເຈດີທີ່ສູງເດັ່ນ ປະດັບຢູ່ໃນວັດ. ເມື່ອຕີຄ້ອງສອງເທື່ອແລ້ວ, ທຸກສິ່ງທຸກຢ່າງກໍບັງເກີດຂຶ້ນຕາມຄວາມປາດຖະໜານັ້ນ, ດ້ວຍອຳນາດຂອງຄ້ອງວິເສດ ແລະ ຄຸນງາມຄວາມດີທີ່ທັງສອງສ້າງມານັ້ນ, ຈຶ່ງເກີດເປັນບ້ານເປັນເມືອງທີ່ອຸດົມສົມບູນ ໄປດ້ວຍທົ່ງນາ, ປ່າດົງ, ຫ້ວຍນ້ຳລຳເຊ, ມີປູປາໜ້ານ້ຳທີ່ອຸດົມສົມບູນ, ບ້ານເຮືອນຈົບງາມເປັນລະບຽບຮຽບຮ້ອຍ, ປະຊາຊົນນັບຖືຮີດຄອງປະເພນີ, ຮັກສາປ່າໄມ້ຕຶກໜາ. ພະຍາເມືອງ ແລະ ມະເຫສີມີສິນທຳ ແລະ ມັກສະຫງົບ. ຂ່າວຄາວກ່ຽວກັບເມືອງໃໝ່ຕັ້ງຢູ່ແຄມຝັ່ງແມ່ນ້ຳຕໍ່ໜ້າດອນ ຊ່າລືໄປຮອດເມືອງວຽງຄຳ ທີ່ພະຍາພໍ່ຂອງເຈົ້າຍິງວຽງແກ້ວປົກຄອງຢູ່. ພະຍາອອກຄຳສັ່ງວ່າ ແມ່ນໃຜບັງອາດ ສາມາດມາສ້າງບ້ານສ້າງເມືອງໃກ້ດ່ານໃກ້ແດນຂອງພະອົງ. ທະຫານໄປສືບມາໄວ. ບໍ່ດົນທະຫານສືບຂ່າວກໍກັບມາລາຍງານວ່າ ໂທດທ່ານພະຍາ, ເມືອງນີ້ງາມຫຼາຍ, ເຂົ້າປາອາຫານສົມບູນ, ມີແມ່ນ້ຳລຳເຊ, ແຕ່ບໍ່ມີທະຫານເລີຍ. ສົມຄວນໄປຕີເອົາເປັນເມືອງຊ່ວຍ. ໄດ້ຍິນດັ່ງນັ້ນ, ພະຍາເມືອງວຽງຄຳກໍຈັດແຈງແຕ່ງທັບຊ້າງທັບມ້າ, ທັບລູກໜ້າຈຳນວນມະຫາສານ, ເດີນທາງມາຍັງເມືອງໃໝ່ ເພື່ອຕີເອົາເປັນເມືອງຊ່ວຍ. ຝ່າຍພະຍາບຸນຈັນກັບເຈົ້າຍິງວຽງແກ້ວ ໄດ້ຮັບຂ່າວວ່າມີຂະບວນທັບຊ້າງທັບມ້າມຸ່ງໜ້າມາຍັງເມືອງຂອງຕົນ. ພະຍາບຸນຈັນກໍປ່າວເຕືອນໃຫ້ປະຊາຊົນ ແຕ່ງເຂົ້າປາອາຫານ, ຜ້າບາສີໄວ້ຕ້ອນຮັບເປັນການໃຫຍ່. ເມື່ອກອງທັບມາລ້ອມເມືອງໄວ້ແລ້ວ, ພະຍາວຽງຄຳກໍສົ່ງແມ່ທັບເຂົ້າໄປເອີ້ນຫາ ໃຫ້ຝ່າຍພະຍາເມືອງໃໝ່ອອກມາສູ້ຮົບ. ແຕ່ສິ່ງທີ່ພະຍາໄດ້ເຫັນ ເຮັດໃຫ້ພະອົງເຫຼື້ອມຕາຈົນເກືອບຕົກຫຼັງຊ້າງ, ເພາະຂະບວນແຫ່ຂອງພະຍາບຸນຈັນກັບມະເຫສີ ຄືເຈົ້າຍິງວຽງແກ້ວ ພະທິດາຂອງພະອົງເອງ ງົດງາມເຫຼື້ອມຫຍາບໆ ໄປດ້ວຍຜືນທຸງ